ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນ ທັງຝັ່ງໄທ ຫຼື ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ມາພົບກັບຊ່ອງນ້ອງເອີຍເຮົາຄືເກົ່າ. ມື້ນີ້ຊິພາກັນໄປເຂົ້າອັນຕະຫຼາດພີ່ນ້ອງ ເຂົ້າຕະຫຼາດ ຊິພາຊື້ຜັກ. ເຂົາອ້າຍເພິ່ນຕຶກປາອີກແລ້ວ ແຕ່ວ່າຊຸດນີ້ນະບໍ່ໄດ້ຖ່າຍພີ່ນ້ອງເບິ່ງ ຊິຖ່າຍແຕ່ຕອນໄປຊື້ອັນຜັກຫຍ້າມາເຮັດກິນກັບຂົ້ວກັບປາເນາະພີ່ນ້ອງ. ເຮັດເມນູຫຍັງກະຕາມເບິ່ງກັນເນາະພີ່ນ້ອງ. ມາຮອດແລ້ວທຸກຄົນ ມາຊື້ບ່ອງເກົ່ານັ້ນແຫຼະ ບ່ອງທີ່ມາມື້ນັ້ນ ມາມື້ນີ້ກໍມາຊື້ອີກບ່ອງເກົ່າ ເພາະວ່າເພິ່ນເຄີຍຊື້ ກອບລະ 100,000 ກີບຄືເກົ່າ. ມາຊຸດນັ້ນຍັງບໍ່ແລ້ວພີ່ນ້ອງ ຊຸດນີ້ນະແລ້ວແລ້ວ ຣີສອດກໍຍັງບໍ່ແລ້ວຄັກປານໃດ. ຕອນຫັ້ນນະທັນລະມຸງ ບັດນີ້ມຸງແລ້ວແລ້ວ ຣີສອດບໍ່ຄັກບໍ່ເຊີ. ອັນນີ້ກໍຊິເປັນຮ້ານຂາຍເສື້ອຜ້າເນາະ ພາອັນສາວິເພິ່ນມາແວ່ ເພິ່ນຢາກໄດ້ເກີບ ມີທັງເກີບ ມີທັງເສື້ອຜ້າເນາະພີ່ນ້ອງ. ເສື້ອຜ້າກໍຫຼາຍໆ ທັງໂສ້ງທັງເສື້ອ ເພິ່ນຂາຍຫຼາຍຢ່າງ. ໄປພີ່ນ້ອງ ເພິ່ນເອົາເຄື່ອງມາລົງຂາຍ ແຕ່ບໍ່ທັນລະແກະກໍຫຼາຍ ແພັກໄວ້ ແພັກໄວ້. ຕົວເພິ່ນແກະຂາຍກໍຫຼາຍ ຫຼາຍ ທັງໂສ້ງຢີນບໍ ໂສ້ງແບບຂາຍາວແບບນີ້ເນາະ ຫຼາຍໆ ໄດ້ແຕ່ເບິ່ງພີ່ນ້ອງເອີຍ. ຢູ່ເທິງກໍມີ ມີກະເປົານຳເນາະ ອັນນີ້ກໍເປັນກະເປົາ ເພິ່ນຂາຍຫຼາຍຢ່າງ ມີແຕ່ທັງເສື້ອ ທັງໂສ້ງ ແລ້ວກໍກະເປົາ ເກີບເນາະ ຊຸດນອນ. ທາງນີ້ກໍຊິເປັນເກີບພີ່ນ້ອງ ປາດ ຫຼາຍໆ ເກີບ ຮັກ ສ່ວນຫຼາຍນະມີແຕ່ຢາກເກີບສີດຳພີ່ນ້ອງ. ເປັນ 24,000 ກັບ 200. ທາງນີ້ກໍຊິເປັນພວກຄຣີມບໍ ພວກຫຍັງເກາະ ໄຟເບີເນາະ ແລ້ວກໍມີພວກຄຣີມ ໂລຊັນ. ສາວິເພິ່ນມາແວ່ຊື້ເກີບ ໄດ້ແລ້ວ ຊື້ເອົາເກີບ. ເສື້ອຜ້າກໍມີແຕ່ຕົວງາມໆ ພີ່ນ້ອງ ງາມເດ້ ສີຂາວນີ້ ບໍ່ຢາກໄຫວພີ່ນ້ອງ ໃສ່ຄາວດຽວກໍເປື້ອນ. ຕອນນີ້ກໍມາຮອດຕະຫຼາດແລ້ວພີ່ນ້ອງ ອັນພາກັນຖ້າຂວາມລົດທາງ ພາກັນຖ້າຂວາມທາງ ລົດຫຼາຍໆ ຄ່ຳແລ້ວພີ່ນ້ອງ ໂອ້ ຄ່ຳມາແລ້ວລົດແຮງກໍຫຼາຍ ໂອ້ ປ້ານາງ ປ້ານາງກໍບໍ່ເຫັນຊ້ຳ. ຮອດແລ້ວພີ່ນ້ອງ ແວ່ເຂົ້າມາຕະຫຼາດແລ້ວຕອນນີ້ຈ້ະ. ສາວເຊນກໍແລ່ນເນາະ ໃຫ້ເອື້ອຍເພິ່ນຈູງ ທັງເອື້ອຍຫວານ ໝູຫວານ ມາກັນຫ້າຄົນເນາະ ໜູຫວານ ທັດເຊນ ໜູວິ ແລ້ວກໍສາວຍິງ ແລ້ວກໍສາວເອີນເນາະ ຫ້າຄົນ. ໂຊເຟີນະໃຫ້ຖ້າຢູ່ລົດ. ຕະຫຼາດຕອນແລງ ບັນຍາກາດຕະຫຼາດຕອນແລງກໍຊິປະມານນີ້ພີ່ນ້ອງ. ແວ່ເຂົ້າເຊິ່ງໄດ ມັດລະເທົ່າໃດນະ? ມັດລະ 2,000 ຜັກສະຫຼັດເດ້ ມັດ 5,000 ເອົາພວງໜຶ່ງ ກໍເອົາມັດໜຶ່ງເດີ ມັດ ຜັກຫອມປ້ອມມັດລະ 2,000 ກີບພີ່ນ້ອງ. ເອົາສອງກໍໄດ້. ພາກັນມາຫາຊື້ຜັກ ຕຽມຊິເຮັດຢູ່ເຮັດກິນຄົວປາມື້ນີ້. ເອົາຫຼາຍໆ ແລ້ວກໍປອມມັນເດີ. ມີສະເອີນໄດ້ຜັກພີ່ນ້ອງ ຜັກເລັ່ນ ແລ້ວກໍຜັກຫອມ ຜັກກິນກັບລາບເນາະ ຜັກສະຫຼັດ ຫອມບົ່ວ ຫອມປ້ອມ ແລ້ວກໍຜັກກາດ ໝາກເລັ່ນ. ໂອ້ ຕາເຊນໄດ້ກິນໄອຕິມ ສາວຍິງລ້ຽງເດັກໆ ໄອຕິມຜູ້ລະຈອກ ໄອຕິມຜູ້ລະຈອກ ພາມານຳ. ສາວຍິງເຂົາເຈົ້າໄດ້ຫຍັງແດ່? ເຈົ້າກໍໄດ້ຜັກຄືກັນ. ຊື້ໝາກພິກ ຈານລະ 10,000 ກີບ. ຕອນນີ້ກໍມາຮອດເຮືອນແລ້ວພີ່ນ້ອງ ມາຮອດເຮືອນແລ້ວກໍເອີນກໍຊິມາເຮັດລາບປາເນາະ ເມນູລາບປາ. ປາອີ່ແມ່ແລ່ໄວ້ແລ້ວ ລາວແລ່ໄວ້ແຕ່ເວັນນີ້ພຸ້ນ ບໍ່ຈັກວ່າຊິເຮັດກິນຫຍັງແຫຼະ. ຕອນແລງມາກໍເລີຍຄິດພໍ້ວ່າຊິເຮັດເມນູລາບປາ. ປາອີ່ແມ່ແລ່ໄວ້ຮຽບຮ້ອຍ ເປັນປາຕະພຽນພີ່ນ້ອງ ລາບປາຕະພຽນ. ຊອຍຕອນນ້ອຍໆຊະກ່ອນ ແລ້ວກໍໃສ່ຜັກ. ຊອຍແລ້ວລະທຸກຄົນ ຊອຍແລ້ວກໍຊິມາຜັກ. ຫາຫົດ ແລ້ວກໍໃສ່ຝຸ່ນໃສ່ປຸງກັນຢູ່. ເອົາລະ ຜັກແລ້ວກໍເອົາມາຕຳ ໃສ່ເຂົ້າຂົ້ວຈັກໜ້ອຍພີ່ນ້ອງ ກ່ອນເຮົາຕຳກໍໄດ້. ສາວຍິງເພິ່ນມາສ່ອງເບິ່ງພີ່ນ້ອງ ເພາະວ່າສາວເອີນກໍບໍ່ເຄີຍເຮັດ ສາວຍິງເປັນມືກ້ອງໃຫ້. ໃສ່ເຂົ້າຂົ້ວຈັກໜ້ອຍ ຈັ່ງຕຳມັນກໍບໍ່ຕິດປານໃດພີ່ນ້ອງ. ພໍກິນຕິນີ້ນະ? ພໍກິນຢູ່ ຄົນບໍ່ຫຼາຍ ສອງສາມຄົນ. ຕອນນີ້ກໍຕຳມາໄດ້ໄລຍະໜຶ່ງແລ້ວພີ່ນ້ອງ. ຕອນຕຳສາວເອີນໃສ່ເຂົ້າຂົ້ວ ແປ້ງນົວ ແລ້ວກໍເກືອເນາະ. ບັດນີ້ກໍຊິເອົາໝາກພິກຜົງໃສ່ນຳ ໝາກພິກປົ່ນ. ໂອ້ຍ ເຜັດເຕີບບໍ່ຈັກ. ພໍແຫຼະ ຢ້ານມັນເຜັດ ເພາະວ່າສາວເອີນກໍເປັນຄົນກິນບໍ່ເຜັດ ຄົນໃນເຮືອນກໍກິນເຜັດບໍ່ຄ່ອຍເກັ່ງນະ ເທົ່າອີ່ແມ່ກໍກິນບໍ່ເຜັດປານໃດ. ໂອ້ຍ ຕຳຍາກພີ່ນ້ອງ ເຮົາບໍ່ໄດ້ຈັບຄົກ. ດຽວສາວເອີນຊິໄປຕຳອີກກ່ອນເດີ. ຕອນນີ້ກໍຕຳແລ້ວ ແລ້ວກໍເອົານ້ຳກ້ອຍໃສ່ພີ່ນ້ອງ. ນ້ຳຕົ້ມປາແທ້ເຢັນ. ມັນປາອັນຕະພຽນແລ້ວມັນຢາກໜຽວແດ່ພີ່ນ້ອງ ເຮົາຕຳກໍບໍ່ຢາກຂາດປານໃດ ນ້ຳມັນໜຽວ ເຮົາຊອກເກັບ. ນີ້ທຸກຄົນ ຕອນນີ້ສາວເອີນກະປຸງຫຍັງທຸກຢ່າງແລ້ວ ຮຽບຮ້ອຍແລ້ວ ໃກ້ຊິໄດ້ເອົາໄປຂົ້ວແລ້ວ ຈັກໜ່ອຍຊິເອົາໄປຂົ້ວ. ໃສ່ຫອມ ມີໃສ່ຫອມສອງຢ່າງ ຫອມປ້ອມ ແລ້ວກໍຫອມບົ່ວນຳ ໃສ່ຫອມຫຼາຍໆ ຈັ່ງແຊບພີ່ນ້ອງ. ມາເດີທຸກຄົນ ກິນເຂົ້າແລງນຳສາວເອິນເດີ ລາບປາ ປາຕະພຽນ. ນີ້ຕອນນີ້ສາວເອິນກໍກຳລັງຂົ້ວລາບປາພີ່ນ້ອງ ເອົານ້ຳໃສ່ ແລ້ວເຮົາກໍເອົາລົງໄປຂົ້ວເນາະ. ມາເດີທຸກຄົນ ກິນເຂົ້າແລງນຳສາວເອິນ ລາບປາເດີ. ເປັນຈັ່ງໃດ ສີມືສາວເອິນມື້ນີ້ ຮັບຮອງວ່າເລຍຊອກແນ່ນອນ ຄວາມແຊບວ່າຊັ້ນ. ສາວເອິນກໍເຮັດຄັ້ງແລກພີ່ນ້ອງ ບໍ່ເຄີຍເຮັດເມນູລາບປາຈັກເທື່ອ ມີແຕ່ອີ່ແມ່ເຮັດໃຫ້ກິນ. ບັດນີ້ກໍລອງເຮັດເອງເບິ່ງ ກຳລັງພົດໆ. ອັນນີ້ກໍຊິເປັນຜັກທີ່ສາວເອິນຊື້ມາເນາະ ລ້າງໄວ້ກິນກັບລາບ ມີໝາກແຕງນຳ ຜັກສະຫຼັດ ໝາກແຕງ ແລ້ວກະຜັກກາດ ຈັກເອີ້ນຜັກກາດຫຍັງອັນນີ້ນະ. ແຊ່ນ້ຳເກືອໄວ້ແດ່ ອີ່ແມ່ວ່າແຊ່ນ້ຳເກືອໄວ້ ລ້າງຜັກແຊ່ນ້ຳເກືອໄວ້ ມັນປອດສານພິດລາວວ່າ. ດຽວຊິໄປຊອຍໝາກແຕງກ່ອນບັດນີ້. ນີ້ຕອນນີ້ສາວເອິນກໍຊອຍໝາກແຕງແລ້ວ ແລ້ວກໍຕຽມຈັດໃສ່ກະໂຕກໄວ້ເນາະ ມີອັນໝາກລິ້ນໄມ້ກິນກັບນຳ. ສາວເອິນນະບໍ່ມັກໝາກລິ້ນໄມ້ ມັນຂົມ ສາວເອິນບໍ່ມັກກິນຂົມ. ນີ້ ໝ່ອງກາງນີ້ຊິເປັນໝ່ອງໃສ່ຖ້ວຍເນາະ ຜັກອ້ອມໄວ້. ນີ້ລາບປາ ຂົ້ວລາບປາກໍໃກ້ຊິສຸກແລ້ວພີ່ນ້ອງ ໃກ້ຊິໄດ້ກິນແລ້ວ. ນີ້ທຸກຄົນ ໃກ້ແລ້ວ ໃກ້ຊິສຸກແລ້ວ. ມາເດີ ຜູ້ໃດຢາກກໍພາຍຕິບເຂົ້າມາກິນນຳສາວເອິນເດີ ລາບປາ. ຕອນກິນຊິບໍ່ໄດ້ຖ່າຍພີ່ນ້ອງເບິ່ງເດີ ເພາະວ່າຕອນນີ້ກໍຫິວເຂົ້າແຮງໆ ພີ່ນ້ອງ ມັນຄ່ຳແລ້ວ ຢາກຟ້າວກິນ ແລ້ວກໍຟ້າວໄປອາບນ້ຳ. ສຸກແລ້ວພີ່ນ້ອງ ຊີມເບິ່ງກ່ອນ. ແຊບລະ ຕັກໃສ່ຖ້ວຍ. ຫາຍຖ້ວຍໆຢູ່ເລີຍ. ມາເດີ ມາເດີ ໃຜຢາກ ມາກັບເຂົ້າບ້ານໆ ພີ່ນ້ອງ ລາບປາ.